ດິນຍຸບຄັ້ງທຳອິດຂອງປີ ຢູ່ບ້ານທົ່ງມັ່ງ ເມືອງໄຊທານີ ມີຜູ້ສູນຫາຍສີ່ຄົນ. ອີງຕາມການລາຍງານຂອງທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ຕໍ່ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະ ໄດ້ລົງຕິດຕາມສະພາບດິນຍຸບ ເຂດທີ່ມີການຂຸດຄົ້ນເກືອໂປຕາສ ຂອງບໍລິສັດຍຸ້ຍຢວນ ເກືອໂປຕາສ ອຸດົມສົມບູນ ຈຳກັດ ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ໃນວັນທີ 22 ພະຈິກ 2025 ວ່າ ປີ 2025 ເກີດດິນຍຸບທັງໝົດສີ່ຄັ້ງຄື ຄັ້ງທີໜຶ່ງ ມີສອງຈຸດຄື ຈຸດທີໜຶ່ງ ເກີດຂຶ້ນໃນວັນທີ 4 ພຶດສະພາ 2025 ມີສະພາບດິນແຕກຕົວ ມີຄວາມຍາວ 70 ແມັດ ມີຜົນກະທົບຕໍ່ເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນພື້ນແຕກ. ສຳລັບຄັ້ງທີໜຶ່ງ ເກີດຂຶ້ນຢູ່ສອງຈຸດຄື ຈຸດທີສອງ ຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາອຽງລົງມາ ບໍ່ເຖິງກັບວ່າເປັນຫຼຸມ. ຄັ້ງທີສອງ ຈຸດທີສອງ ເກີດຂຶ້ນວັນທີ 14 ກັນຍາ 2025 ມີລັກສະນະດິນຍຸບໂຕເປັນຫຼຸມ, ມີຄວາມກວ້າງ 10 ແມັດ, ເລິກ 3.5 ແມັດ. ຄັ້ງທີສາມ ຈຸດທີສາມ ເກີດຂຶ້ນໃນວັນທີ 23 ຕຸລາ 2025 ມີຂະໜາດຄ້າຍຄືກັບຈຸດທີສອງ, ລັກສະນະການເກີດຄວາມກວ້າງ 10 ແມັດ, ເລິກປະມານ 5 ແມັດ. ຈຸດທີສີ່ ເກີດຊ້ຳຈາກຈຸດທີສາມ ເພາະວ່າຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ 2025 ກໍຍຸບຊ້ຳລົງໄປຕື່ມ, ມີຂະໜາດ 8 ແມັດ ແລະ ເລິກ 5 ແມັດ. ລ່າສຸດ ປີ 2026 ເປັນຄັ້ງທຳອິດ ໃນເວລາປະມານ 2 ໂມງເຊົ້າ ເປັນເວລານອນ ຂອງວັນທີ 2 ມັງກອນ 2026 ເກີດເຫດດິນຍຸບຕົວເປັນບໍລິເວນກວ້າງຫຼາຍແມັດ ແລະ ເລິກຫຼາຍແມັດ, ເຮັດໃຫ້ມີຄົນສູນຫາຍສີ່ຄົນຈາກເຫດການຄັ້ງນີ້. ເນື່ອງຈາກບໍລິເວນດິນຍຸບມີຖຽງນາ ແລະ ຈຳນວນຄົນທີ່ສູນຫາຍແມ່ນນອນຢູ່ໃນຖຽງນາດັ່ງກ່າວ. ສ່ວນລາຍລະອຽດ, ພາກສ່ວນກ່ຽວຂ້ອງເລັ່ງຕິດຕາມຫາຂໍ້ມູນ ແລະ ການແກ້ໄຂບັນຫາດັ່ງກ່າວ. ຫາກມີຄວາມຄືບໜ້າ, ທີມຂ່າວຈະລາຍງານໃຫ້ທ່ານໄດ້ຮັບຊາບຕື່ມພາຍຫຼັງ.